ນັກທ່ອງທ່ຽວໄທກຽມດຳເນີນການໃຫ້ເຖິງທີ່ສຸດ, ຕມ ລາວ ແລະ ຄົນຂັບລົດຕູ້ຊາວລາວກຽມຊ່ວຍ, ບໍ່ສົນຄຳຂູ່ຂອງທະນາຍຄວາມ. ກໍຖືວ່າຍັງເປັນກະແສຮ້ອນແຮງຢ່າງຕໍ່ເນື່ອງ, ກໍລະນີເລື່ອງທີ່ວ່ານັກທ່ອງທ່ຽວໄທຖືກເຈົ້າໜ້າທີ່ ຕມ ລາວປັບໃໝ ໂດຍທີ່ບໍ່ມີໃບບິນ ຫຼື ໃບເສັດ, ພຽງເພາະບໍ່ໄດ້ຈ້ຳກາລົງໃນພາສປອດຕອນເດີນທາງເຂົ້າມາປະເທດລາວ. ເຊິ່ງອີ່ຫຼີແລ້ວກໍເປັນຄວາມຜິດຂອງຄົນຂັບລົດຕູ້ຊາວລາວ ທີ່ອາສາເອົາພາສປອດໄປຈ້ຳກາໃຫ້ ແລ້ວຈ້ຳບໍ່ຄົບໜຶ່ງເຫຼັ້ມ. ແຖມຕອນເດີນທາງເຂົ້າປະເທດລາວ, ເຈົ້າໜ້າທີ່ກວດພາສປອດກໍໃຫ້ຜ່ານໄປໄດ້ປົກກະຕິ ແລະ ພາຍຫຼັງທີ່ນັກທ່ອງທ່ຽວໄທຜູ້ທີ່ຖືກປັບໃໝນັ້ນ ໄດ້ທຳການປ່ອຍຄລິບລົງໃນຕິກຕັອກ ໃນວັນທີ 12 ເດືອນພະຈິກ ປີ 2023 ເພື່ອແຊພຶດຕິກຳຂອງເຈົ້າໜ້າທີ່ ຕມ ລາວ ທີ່ເອີ້ນເງິນປັບໃໝໂດຍມີພິລຸດຫຼາຍຢ່າງ, ບໍ່ວ່າຈະເປັນຖາມຫຍັງໄປກໍຕອບບໍ່ໄດ້ ຫຼື ຕອບບໍ່ຕົງປະເດັນ ແລະ ເຈົ້າໜ້າທີ່ ຕມ ລາວສອງຄົນກໍໄດ້ມີການເອີ້ນຄ່າປັບໃໝບໍ່ກົງກັນ, ຄົນໜຶ່ງບອກປັບ 5,000 ບາດ, ອີກຄົນບອກປັບ 4,000 ບາດ ແລະ ທີ່ສຳຄັນກໍຄືການປັບໃໝດັ່ງກ່າວ ແມ່ນບໍ່ມີໃບບິນຮັບຮອງ. ແລະ ຫຼັງຈາກທີ່ນັກທ່ອງທ່ຽວໄທທຳການແຊເຈົ້າໜ້າທີ່ ຕມ ລາວຄືແນວນັ້ນ, ກໍໄດ້ມີທະນາຍຄວາມຊາວໄທ ໂດຍທະນາຍຄວາມຄົນດັ່ງກ່າວໄດ້ອອກມາອັດຄລິບ ແລະ ໄດ້ກ່າວວ່າ ເຈົ້າໜ້າທີ່ ຕມ ລາວເຮັດຖືກແລ້ວທີ່ປັບໃໝແບບນັ້ນ ເພາະເຈົ້າບໍ່ໄດ້ທຳການຈ້ຳກາລົງໃນພາສປອດກ່ອນເດີນທາງເຂົ້າປະເທດລາວ ແລະ ກໍເປັນຄວາມຜິດຂອງເຈົ້າເອງທີ່ບໍ່ກວດເຊັກພາສປອດໃຫ້ດີ ແລະ ໃນກົດໝາຍຂອງ ສປປ ລາວ ກໍລະບຸໄວ້ຄັກແນ່ວ່າ ການເດີນທາງເຂົ້າອອກ ສປປ ລາວ ຂອງຄົນຕ່າງປະເທດໂດຍການໃຊ້ເອກະສານທີ່ບໍ່ຖືກຕ້ອງ ຈະຕ້ອງຖືກປັບໃໝ 7 ລ້ານກີບ ຫາ 12 ລ້ານກີບ ຕໍ່ຄົນຕໍ່ຄັ້ງ ຫຼື ປະມານ 10,000 ບາດ ຫາ 20,000 ບາດ. ໂດຍທະນາຍຄວາມຍັງກ່າວຕື່ມວ່າ ດີແລ້ວທີ່ ຕມ ລາວເອີ້ນເກັບເງິນນຳ 5,000 ບາດ ຫຼື ປະມານ 3 ລ້ານກວ່າກີບ ແລະ ປັບໃໝແທ້ໆພຽງ 700,000 ກີບ ຫຼື ປະມານ 1,000 ກວ່າບາດເທົ່ານັ້ນ. ດີແລ້ວທີ່ ຕມ ລາວຊ່ວຍຫຼຸດຄ່າປັບໃໝລົງໃຫ້ ແລະ ທະນາຍຄວາມດັ່ງກ່າວຍັງໄດ້ທຳການຂູ່ວ່າ ເຈົ້າອັບຄລິບປະຈານເຮັດໃຫ້ ຕມ ລາວເສຍຫາຍ, ອາດຖືກປັບໃໝ ຫຼື ຖືກຈຳຄຸກໄດ້. ອັນນັ້ນກໍເປັນພຽງບາງສ່ວນທີ່ທະນາຍຄວາມຄົນດັ່ງກ່າວໄດ້ກ່າວມາ. ເຊິ່ງເບິ່ງອີກມຸມໜຶ່ງກໍຄ້າຍຄືກັບວ່າ ທະນາຍຄວາມຄົນດັ່ງກ່າວອອກມາແຊເຈົ້າໜ້າທີ່ ຕມ ແບບທາງອ້ອມເລີຍກໍວ່າໄດ້. ເພາະໃນກົດໝາຍບອກວ່າຕ້ອງປັບໃໝຂັ້ນຕ່ຳ 7 ລ້ານກີບ, ແຕ່ ຕມ ລາວກັບເອີ້ນເກັບເງິນຈາກນັກທ່ອງທ່ຽວໄທພຽງ 5,000 ບາດ ຫຼື ປະມານ 3 ລ້ານກວ່າກີບ, ເຊິ່ງນັ້ນກໍຖືວ່າ ຕມ ລາວຜິດເຕັມໆ ທີ່ບໍ່ປະຕິບັດຕາມກົດໝາຍທີ່ໄດ້ລະບຸໄວ້. ແລະ ທີ່ສຳຄັນໄປກວ່ານັ້ນກໍຄື ການທີ່ນັກທ່ອງທ່ຽວໄທບໍ່ໄດ້ຈ້ຳກາລົງໃນພາສປອດນັ້ນ ບໍ່ແມ່ນຄວາມຜິດຂອງຕົນເອງ, ເຊິ່ງເປັນຄວາມຜິດຂອງຄົນຂັບລົດຕູ້ຊາວລາວ. ຖ້າຫາກວ່າ ຕມ ລາວຕ້ອງການທີ່ຈະອະນຸໂລມ ຫຼື ຜ່ອນຜັນໃຫ້ກັບນັກທ່ອງທ່ຽວໄທ ຫຼື ຢາກຊ່ວຍເຫຼືອນັກທ່ອງທ່ຽວໄທ, ການຫຼຸດອັດຕາການປັບໃໝລົງ ກໍຄົງບໍ່ແມ່ນທາງອອກທີ່ດີທີ່ສຸດ, ແຕ່ເປັນພຽງທາງອອກທີ່ງ່າຍທີ່ສຸດເທົ່ານັ້ນ. ຖ້າຫາກວ່າ ຕມ ລາວຢາກຊ່ວຍເຫຼືອນັກທ່ອງທ່ຽວໄທແທ້ ໂດຍທີ່ບໍ່ໄດ້ຫວັງຜົນປະໂຫຍດຫຍັງ, ພ ພຽງແຕ່ຟັງນັກທ່ອງທ່ຽວອະທິບາຍ ແລ້ວສົ່ງຄົນໄປຕາມຫາໂຕຄົນຂັບລົດຕູ້ຊາວລາວ ມາຢືນຢັນຄຳເວົ້າຂອງນັກທ່ອງທ່ຽວໄທກໍໄດ້ ແລະ ໃຫ້ຄົນຂັບລົດຕູ້ໄປຢືນຢັນໂສມໜ້າເຈົ້າໜ້າທີ່ຈ້ຳການັ້ນດ້ວຍ ແລະ ໄປເຊັກກ້ອງວົງຈອນປິດ ເພື່ອຢືນຢັນຄວາມບໍລິສຸດໃຈຂອງຕົນເອງ. ຖ້າຫາກວ່າຄົນຂັບລົດຕູ້ນັ້ນບໍ່ຢາກຊົດໃຊ້ຄ່າປັບໃໝ, ເຊິ່ງການໃຊ້ວິທີນີ້ອາດຈະໃຊ້ເວລາດົນແດ່, ແຕ່ກໍໜ້າຈະດີ ແລະ ເປັນທີ່ຍອມຮັບກວ່າການຫຼຸດອັດຕາຄ່າປັບໃໝເງິນລົງ ແລະ ເປັນການສະແດງເຖິງເຈດຕະນາວ່າຢາກຊ່ວຍເຫຼືອຢ່າງແທ້ຈິງ. ເຖິງຢ່າງໃດກໍຕາມ, ອ້າງອີງຈາກຄຳສຳພາດຂອງນັກທ່ອງທ່ຽວໄທທີ່ຖືກປັບໃໝ ລະບຸວ່າ ຕອນທີ່ເພິ່ນຖືກປັບໃໝ, ເພິ່ນກໍເຫຼືອກໄປເຫັນຢູ່ໜ້າເຄົາເຕີຂອງ ຕມ ລາວນັ້ນ ວ່າມີເອກະສານປັບໃໝນັກທ່ອງທ່ຽວຄົນອື່ນໆວາງໄວ້ຢູ່, ສະແດງໃຫ້ເຫັນວ່າມີຄົນອື່ນໆອີກຫຼາຍຄົນທີ່ຖືກປັບໃໝໃນເວລາທີ່ໃກ້ຄຽງກັນ. ก่อนหน้าผมเนี่ย ผมก็เห็นเอกสารบนโต๊ะเขา ก็มีเป็นผู้สูงอายุคนไทยนี่แหละ โดนเหมือนกัน อันนั้นเหมือนเขาจะยอมจ่าย ไม่รู้ว่าเขาโดนไปเท่าไหร่อะครับผม แต่ผมเห็นเลย เอกสารบนโต๊ะเลย ยังไม่ทันเก็บเลยฮะ โดนเยอะครับ ໂດຍນັກທ່ອງທ່ຽວໄທທີ່ຖືກ ຕມ ລາວປັບໃໝ ຢືນຢັນວ່າຈະເອົາເລື່ອງໃຫ້ເຖິງທີ່ສຸດ, ບໍ່ວ່າຈະເປັນເຈົ້າໜ້າທີ່ ຕມ ລາວ ທີ່ເອີ້ນເງິນປັບໃໝ ແລະ ຄົນຂັບລົດຕູ້ຊາວລາວ ເພື່ອທີ່ຈະບໍ່ຢາກໃຫ້ຜູ້ອື່ນມາປະສົບພົບເຈີຄືກັບຕົນເອງ ແລະ ເປັນຜົນດີຕໍ່ກັບປະເທດລາວເອງ. ຫຼັງທີ່ເພິ່ນໄດ້ໂພສໃນເຟສບຸກວ່າ ຈະບໍ່ຍອມເມື່ອຍ ບໍ່ທໍ້ ແມ້ໃຜຈະບໍ່ເຫັນດ້ວຍ. ຄົນໄທ ຄົນລາວທີ່ສົ່ງກຳລັງໃຈ ຂອບໃຈ. ຖ້າມັນໄດ້ຮັບການແກ້ໄຂ ມັນເປັນຜົນດີກັບລາວຫຼາຍ. ແລະ ເພິ່ນກໍຍັງໄດ້ໃຫ້ສຳພາດຕື່ມວ່າ ຈະເອົາຜິດຄົນຂັບລົດຕູ້ຊາວລາວຄົນດັ່ງກ່າວໃຫ້ໄດ້ ເພາະເປັນຕົ້ນເຫດທີ່ເຮັດໃຫ້ຖືກປັບໃໝ ແລະ ເພື່ອເປັນການບໍ່ໃຫ້ເກີດເຫດການຊ້ຳຮອຍແບບນີ້ຂຶ້ນໃນອະນາຄົດ. พอกลับมาผมก็เดินไปที่วินรถตู้ของคนลาวเลยที่มาตั้งแก๊งกัน ก็ยังตั้งแก๊งอยู่นะฮะ ตรงจุດເດີມ ผมก็เดินไปถามคนที่เข้ามาประกบผม แล้วก็ต่อรองราคากัน เพราะผมจำเขาได้ เขาก็ไม่คิดว่าผมจะเข้าไปโวยวาย ก็คุยปกติ พอผมเริ่มถามบอก เนี่ยพี่ วันนั้นน่ะ พี่พาผมขึ้นรถตู้อะ แล้วรถตู้ไม่ประทับตาให้ผม จนผมต้องเสียค่าปรับเนี่ย พวกพี่จะรับผิดชอบยังไง พอผมพูดแค่นี้ เขาบอกเขาไม่รู้เรื่อง เขาไม่เคยเห็นผม ไม่เคยคุย ผมบอกเดี๋ยวเจอกัน เดี๋ยวผมจะแจ้งตำรวจมาตอนนี้เลย เขาก็เดินกระจายกันเลย กลุ่มคนสี่ห้าคนตรงนั้นนะฮะ เขาเดินเข้าไปคุยกัน แล้วก็กระจายกันไปหมดเลย แล้วก็มีร้องเรียนไปที่ ตม.หนองคาย ทางเจ้าหน้าที่ตำรวจเขาก็โทรมาหาผมหลายคนอยู่ เขาบอกว่านายรู้เรื่อง ก็เลยสั่งให้ตามเรื่องนี้ มีเจ้าที่ตำรวจที่เขาตามหากล้องวงจรปิด ไล่ดูว่าคนขับรถตู้ฝั่งลาวเป็นคนไหน คันไหน ตำรวจเขาก็บอกว่าเพิ่งจะมีคลิปที่เป็นชัดๆแบบเนี้ยของผม นายเขาเลยสั่งให้ตามให้จบ ໂດຍເລື່ອງນີ້ເຈົ້າໜ້າທີ່ຕຳຫຼວດໄທໄດ້ເດີນທາງມາໂອ້ລົມກັບໜຸ່ມນັກທ່ອງທ່ຽວໄທຄົນດັ່ງກ່າວແລ້ວ ເພື່ອທີ່ຈະທຳການຈັດການເລື່ອງດັ່ງກ່າວ, ເຊິ່ງທາງເຈົ້າໜ້າທີ່ໄທພໍທີ່ຈະຮູ້ມາດົນແລ້ວວ່າເກີດກໍລະນີແບບນີ້ຂຶ້ນມາ, ແຕ່ກໍຍັງບໍ່ມີຫຼັກຖານທີ່ແນ່ນອນ ແລະ ຍັງດີທີ່ວ່າ ຖ່າຍຄລິບໄວ້ ເຮັດໃຫ້ໄດ້ຫຼັກຖານຊິ້ນສຳຄັນ.